ສະບາຍດີທຸກຄົນ ສະບາຍດີຍາມເຊົ້າ. ມື້ນີ້ກະເຂົ້ານອນເນາະ ແລ້ວກະມີຂອງຢູ່ຂອງກິນ ກະຄືແກງເຫັດບົດອ່ອນໆ ເສີກັບໝາກໂບບ ເສີກັບປາແດ່ທຸກຄົນ ປາດຸກເນາະ ສົດນ້ຳຮ້ອນໆນຳກັນ. ມື້ນີ້ກະຊິເອົາບັນຍາກາດໃຫ້ເບິ່ງນະ. ມື້ນີ້ເຮົາຊິໄດ້ເດີນທາງໄປເມືອງຊົນຕອນເຊົ້າ ຕຽມໂຕກ່ອນເນາະ ກະຊິໄດ້ໄປເມືອງຊົນ ໄປ ກໍເລີຍນັ້ນກໍໄປເບິ່ງນຳກັນນະທຸກຄົນເນາະ. ແລ້ວເຮົາກໍຈະໄດ້ໄປຊື້ນ້ຳມັນເນາະ ນ້ຳມັນປັ່ນເຂົ້ານີ້ແຫຼະ. ນີ້ເລີຍນະທຸກຄົນ ກໍຄືແບບທີມງານທຸກຄົນກໍຈະເອົາອັນນີ້ເນາະ ກິນໝາກໄມ້ກັບກິນໝາກມະຍົມເນາະ ສົ້ມ ກິນສົ້ມກ່ອນຈະເຮັດວຽກນະ ກ່ອນຈະປັ່ນເຂົ້າ ເພາະວ່າເມື່ອຍຫຼາຍນະທຸກຄົນ. ປັ່ນມາແລ້ວສອງຫຼານພຸ້ນແຫຼະ ອັນນີ້ຫຼານທີສາມນະທຸກຄົນ. ກຳລັງເລີ່ມລົງເນາະ ຫຼານທີສາມ ຫຼານທີສີ່ຕົວນີ້ເນາະ. ລູກບໍ່ອີສັງຫັ້ນນະ? ພໍ່ຕຽວ ພໍ່ດຳດີ. ໂອ້ ເປັນນ້ອງສາວໄປຢູ່ວຽງຫັ້ນນະ ກະແມ່ນບໍ່ລູກ? ບໍ່ ອັນນັ້ນແຫຼະ ຂະໜາດແລ້ວກໍເຫັນຂ້ອຍມັນຕອແຫຼຄືຈັງນີ້ ພໍ່ມຶງ ຈ່ອຍເກັ່ງໆຫັ້ນນະ. ຈ່ອຍບໍ່? ຈ່ອຍແຫຼະ. ບໍ່ຢູ່ໄປໄດ້ແຫຼະວ່າ ລາວພັນກະດູກ. ໄດ້ຢູ່ດອກຫວາເນາະ ລະດັບພໍ່ເຖົ້າເຮັດໂຄ ຈັງຫວະນີ້ແຫຼະ ລາວ ແຕ່ໄປໄດ້ກໍໄດ້ໂຄ້ງໄປໄກແລ້ວເນາະ. ນີ້ຄານນີ້ມັນຕອກນັ້ນໃສ່ ໜຶ່ງ ສອງ ເອົາ ຈົນເພາະວ່າພໍ່ເຖົ້າໃຫ້ໄປນັ້ນນີ້ ບໍ່ ໄປເບິ່ງກັນວ່າເຮົາ ອັກເຂົ້າ 10 ປາຍສອບນີ້ເຂົາໃສ່ມາ. ແກ່ມາເຊີຍ. ເອີ ແກ່ມາເຊີຍ. ຂ້ອຍຂົນໄມ້ຖຽງ ຂ້ອຍກໍຊິໄປໃນນີ້ແຫຼະ ເຊົ່າຖຽງ. ເບິ່ງເຂົ້າເພິ່ນເຕັມເລົ້າ ເຕັມເທງ ເຕັມເທງເລີຍ ກໍໄດ້ແບບເຂົ້າຫຼາຍນະ ມີແຕ່ເຂົ້າຫຼາຍໆ ແລ້ວຄົນລະດັບ 100 ຫຼື 50.